ອັນນີ້ຄືວິຖີຊີວິດຊາວບ້ານເພິ່ນໃດ໋. ນີ້ແຫຼະວິຖີຊີວິດພີ່ນ້ອງຊົນເຜົ່າປະໂກະເຮົາເດີ. ມາແຕ່ຄືວ່າຢູ່ເຂົາ. ອັນນີ້ຄືຈຸດດີ ເຮືອນຄົວທີ່ມີເຕົາໄຟ ແລ້ວກະເຮັດແບບນີ້ນະ ສາມາດຕາກເມັດເຂົ້າໄດ້ເວລາຝົນຕົກ ເວລາຍາມແດດບໍ່ຮ້ອນເນາະ. ອັນນີ້ຈະເປັນເງິນຫຼຽນ. ໂອ້ ເອົາ ສະບາຍດີທຸກຄົນ. ຕອນນີ້ເຮົາມາເບິ່ງວິຖີຊີວິດຊາວບ້ານນະ ອີກເທື່ອໜຶ່ງ ເພາະວ່າຍາມແລງລົງມາ ຊາວບ້ານເຂົາຊິມາແຕ່ໄຮ່ມາແຕ່ສວນ ຄືບາງຄົນເຂົາກໍຊິມາຕັກນ້ຳ ນີ້ ເຂົາມາເອົານ້ຳເອົາໃນຢູ່ພີ້. ໂອ້ ນີ້ຄືວິຖີຊີວິດຊາວບ້ານ. ອັນນີ້ຄືຢູ່ນອກໃດ໋ ບັດແລ້ວເຮົາຊິເຂົ້າບ້ານທຸກຄົນເອີຍນະ ບັດແລ້ວເຮົາຊິເຂົ້າເບິ່ງໝູ່ບ້ານເຂົາເຈົ້າ. ໂອ້ໂທ້ ພຸ້ນ ສຸດຍອດເນາະ. ເຂົາມາແຕ່ໄຮ່ແລ້ວ ມາແຕ່ສວນທຸກຄົນເອີຍ. ໂອ້ຍ ທຸກຄົນເອີຍ ອັນນີ້ຄືວິຖີຊີວິດເຂດຊົນນະບົດເຂດນີ້ເດ້. ອໍ ເຂົາຊິຂ້າມໄດ້ບໍ່ເດ້ນີ້ນະ ນ້ຳໄຫຼຂະໜາດນີ້ ມັນໄຫຼແຮງຂະໜາດນີ້ ເຂົາຊິຂ້າມໄດ້ບໍ່ທຸກຄົນ? ນີ້ ຊິເປັນແມ່ຍິງເຂົາອີກໄດ໋ນີ້. ໂອ້ໂຫ ຊິຂ້າມໄດ້ບໍ່ນີ້ນະ? ນ້ຳມັນໄຫຼແຮງນີ້ເນາະ. ຖ້າມີຜູ້ຊາຍນີ້ຄືຊິບໍ່ເປັນຫຍັງດອກເນາະ. ມີພວກຜູ້ຊາຍນີ້ໜ້າຈະບໍ່ເປັນຫຍັງທຸກຄົນເອີຍ ແຕ່ວ່າແມ່ຍິງນີ້ອັນຕະລາຍໜ້ອຍໜຶ່ງເນາະ. ບາງທີກໍລົ້ມໄດ໋ເນາະ ເພາະວ່າເຮົາເຫັນເຂົາເຈົ້າເຈະຫັ້ນ ແມ່ນເຂົ້າໄດ໋ເນາະ. ມີເດັກນ້ອຍນຳອີກ. ໂອ້ໂຫ ເຮັດໄດ້ເດ້ ຄ່ອຍໆເດີ ຄ່ອຍໆເດີ. ນີ້ເດັກນ້ອຍອີກເນາະ ທາງຫຼັງ. ໂອ້ ໜັກເຄື່ອງກໍພໍແຮງແລ້ວທຸກຄົນເອີຍເນາະ. ຄວາມວ່າເນາະ ໜັກເຄື່ອງນີ້ກະ ນີ້ ນີ້ ເອົາ ເອົາ ຜູ້ຊາຍ ເອົາ ເຮັດໄດ້ ເອົາ ເຕັມລະບົບເລີຍ ເຕັມໂຕເລີຍ ມັນຊິຊ່ອຍບໍ່ໄດ້ນະທຸກຄົນເອີຍ. ອີໝໍຫ້ອຍໄປຍ່າງເກີບນະບໍ່? ລາວວ່າຄືບໍ່ຊ່ອຍແດ່ ຊ່ອຍບໍ່ໄດ້ເນາະ ມັນ ນີ້ ປຽກລອງເທົ້າເຂົາໝົດເລີຍ ຈັກໜ່ອຍນີ້ ຕ້ອງຂໍໂທດຂໍອະໄພທຸກຄົນເດີ. ນີ້ ໄດ້ແລ້ວ ໄດ້ແລ້ວ. ອັນນີ້ຄືວິຖີຊີວິດຊາວບ້ານເພິ່ນໃດ໋. ນີ້ ເອົາ ເອົາ ກຳລັງມາແລ້ວພຸ້ນໃດ໋. ນີ້ ເອົາ ເອົາ ແຊ່ຈ້າແມ່ບົນນະຈະ ແຊ່ຈ້າແມ່ບົນ. ໂອ້ ເພິ່ນໄດ້ຫົກກະພານີ້ໃດ໋ເນາະ. ໂອ້ ເພິ່ນໄດ້ຫົກອັນນີ້ນະ. ແມ່ນວ່ານາມາໃນລອຍເຫຼັ້ມໝ້ອຍບົນ. ມື້ນ້ອຍ ຍາຍສອດ ມື້ນ້ອຍເນາະ. ເອົາ ອັນນີ້ແຫຼະວິຖີຊີວິດພີ່ນ້ອງຊົນເຜົ່າປະໂກະເຮົາເດີ. ມາແຕ່ຄືວ່າຢູ່ເຂົາ ບາງເມື່ອຍກໍພັກຜ່ອນກ່ອນເດ້. ຊຸມນີ້ຄືພັກຜ່ອນ ແລ້ວນີ້ກໍຍ່າງເມືອແຫຼະ ເຂົາເມືອ ເອົາເມືອເຮືອນພຸ້ນແຫຼະທຸກຄົນເອີຍ. ທາງພຸ້ນຍັງຢູ່ເດ້. ກະນະປຸກ ກະນະຊອດ ຊອດ. ອໍ ຮູດເອົາໄດ໋ເຂດນີ້ ເຂົາເຈົ້າບໍ່ໄດ້ກ່ຽວແບບຕີ ຫຼື ຟາດ ຫຼື ປັ່ນອີ່ຫຍັງ ເພາະວ່າເຂດຊົນນະບົດນີ້ມັນບໍ່ມີເຄື່ອງຈັກແບບຕ້ອງໄດ້ອີ່ຫຍັງເກາະ ປັ່ນເຂົ້າຈັ່ງຊີ້ນະ. ບໍ່ມີຈັກປັ່ນ ຈຳເປັນຕ້ອງໄດ້ຮູດໄດ໋. ນີ້ຄືວິຖີຊີວິດເຂົາເຈົ້າ. ຍິ່ງໜັກກວ່ານັ້ນກໍຄືຜູ້ຍິງຜູ້ຊາຍຕ້ອງໄດ້ຫາບເອົາ ແບບຫາບເອົາເນາະ ຈັ່ງຊີ້ເລີຍ ໃສ່ກະພາ ໃສ່ກະເຈາະ ໃສ່ກະອອງອີ່ຫຍັງໄປ ອອງ ຈັ່ງຊີ້ເດ້ ນີ້. ພໍດີທີມງານເພິ່ນວ່າຊິໄປຊ່ວຍແມ່ເຖົ້າ ເພາະວ່າຄົມມີສົ່ງແຕ່ໂຕດຽວທຸກຄົນເອີຍ. ໂຕດຽວໄດ້ເລີຍນະ. ເພິ່ນກໍໂຕດຽວວ່າ. ເອົາ ເອົາ. ເອົາ ບາດນີ້ທີມງານເຮົາຊ່ວຍແລ້ວ. ບັກໜັກໆ ທຸກຄົນເອີຍ. ກະລອງ ກະລອງຈ້າແດ່. ກະລອງຈ້າ ຈ້າເປ້. ລາວບອກຖ້າຢາກກິນເອົາໄໝ? ເອົາ ເອົາ ເອົາບໍ່ ເປ້ ຈັກອັນໜຶ່ງ. ເອົາບໍ່? ເອົາເມືອຈີ. ເອົາ ເອົາອັນໜຶ່ງ. ເອົາອັນໜຶ່ງເນາະ. ເອົາ ຂອບອົກຂອບໃຈ. ອັນມາໂທຍອ້າຍຈະ. ເອົາມີລືກະລອງ ປະແກລະດັບ ໂທຍ ມີຈອມ ລາວມີແຕ່ເງິນຕະຣຽງຕະບູ. ເພິ່ນວ່າມັນກໍຂີ້ລ້າຍແດ່ ເພິ່ນຂຸດເອົາບໍ່ໄດ້. ເອົາ ບໍ່ເປັນຫຍັງ ຂອບອົກຂອບໃຈ. ຢ່າ ຂອບໃຈ ອາຍະເອີຍ ຂອບໃຈ ຂອບໃຈ ຂອບໃຈ. ນີ້ ເມື່ອໄລນະແມ່ອາຍະ? ບໍ່ນາງເຈົ້າອະ. ອໍ ນີ້ ໂອ້ ຕິບເຂົ້າເນາະ. ເອົາ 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 ເພິ່ນເມືອແລ້ວ ເພາະວ່າສ່ວນມາກເຂົາເຈົ້າຊິກິນເຂົ້າຢູ່ໄຮ່ເລີຍ. ມີຕິບເຂົ້າ ມີຫຍັງ ແຕ່ແລງໆ ເພິ່ນຊິມາ ໄປຮູດເຂົ້າເນາະ ຮູດເຂົ້າ. ແຕ່ໜັກເງ ເງຊອດລະເງ ເອົາມາກີໄຣ ຊອດ ອໍ ອີໄຣ ອີໄຣ ໂນກິມັນຕະເລີຍໂຫຍ ເລີຍ ຫົງຕຸກ ອໍ ອີກໍເລີຍກະແຫເລີຍ. ອໍ ເຮົາກຳລັງຖາມວ່າຢູ່ບ້ານເຮົານີ້ຮູດເອົາບໍ່ ຫຼືວ່າແບບກ່ຽວ? ເຂົາວ່າຮູດເດ້ ຖ້າວ່າກ່ຽວນີ້ບໍ່ໄດ້ ຄະລຳເນາະ ຜິດຮີດ. ອໍ ຈັ່ງຊີ້ໄດ໋. ອັນນີ້ຄືປະເພນີທາງບ້ານເພິ່ນໄດ໋ ມັນຕ້ອງໄດ້ຮູດເອົາ. ເຫດຜົນທີ່ເພິ່ນບໍ່ໄດ້ກ່ຽວບໍ່ໄດ້ ຫຼືວ່າບໍ່ໄດ້ກ່ຽວນີ້ ກະເຫດຜົນໂຕນີ້ລະ. ເອົາມາຫັ້ນຕໍ່ໂລດແດ່ມາ. ໂອ້ ໂຕນີ້ເພິ່ນວ່າຊິສານຫວດເນາະ. ແຍະ ສະຣໍອີຊອດແຍະແດ່. ຈະເປັນເຂົ້າຮູດໄດ໋ ບໍ່ແມ່ນເຂົ້າກ່ຽວ. ນີ້ເພິ່ນກໍຊິໄດ້ໄມ້ເຮຍໃນນີ້ເອົາເມືອເຮືອນ ເພື່ອຈະຈັກຕອກ ແລ້ວກໍຊິໄດ້ສານຫວດ. ນີ້ ຄັກສຸດ. ເອົາ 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 ຢູ່ດີມີແຮງ. ເອົາ ເອົາ ທຸກຄົນ ຕອນນີ້ເຮົາເຂົ້າມາໃນບ້ານແລ້ວເດ້. ຢູ່ໃນບ້ານເຂົາເຈົ້ານີ້ປະມານນີ້ແຫຼະ. ໂອ້ ເຢີ ຊິສາດມາເຢີ. ເຢີ. ອໍ ຖາມວ່າກ່ຽວເຂົ້າໝົດແລ້ວບໍ່? ເພິ່ນວ່າຮູດເຂົ້າເບິດແລ້ວ ເປັນທີ່ຮຽບຮ້ອຍເນາະ. ນີ້ແມ່ເຖົ້າເພິ່ນກຳລັງຈູງງົວເຂົ້າຄອກແດ່ເນາະ. ນີ້ ນີ້ ເພິ່ນໄດ້ເອົາງົວເຂົ້າຄອກ. ໂອ້ ເພິ່ນໜ້າຮັກ ໜ້າຮັກເນາະ. ຕະມາໂຈຈະ ໂຈ ໂອ້ ໂຈກຽກະເຣາະ. ມາແຕ່ລ້ຽງງົວເນາະ ແມ່ເຖົ້າມາແຕ່ລ້ຽງງົວນີ້. ເພິ່ນວ່າໄດ້ແຕ່ງົວແຕ່ໂຕດຽວນີ້ແຫຼະ. ເອົາ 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 ນີ້ ນີ້ ປໍ ອັນນີ້ຄວາຍຂອງເພິ່ນນີ້ເຕັມກອງຕະລ່າງເຮືອນເລີຍ. ນີ້ ໂອ້ໂຫ ສາມສີ່ໂຕໄດ໋. ເພາະວ່າຍາມນີ້ຈະເປັນຍາມທີ່ແລງໆ ຝົນກະຕົກແດ່ ຕົກບາງຊ່ວງກະຢຸດແດ່ນະ. ອັນນີ້ຄືໃນໝູ່ບ້ານແຫ່ງນີ້ໄດ໋ ເຮົາຊິໄດ້ເຫັນຄືໃນຄລິບຫັ້ນແຫຼະທຸກຄົນ. ບາງຄົນກຳລັງມາແຕ່ກ່ຽວເຂົ້າເນາະ ແຕ່ທາງບ້ານເພິ່ນ ເພິ່ນບໍ່ໄດ້ກ່ຽວໄດ໋. ບ້ານເພິ່ນ ເພິ່ນຊິຮູດເອົານະ. ແຕ່ບໍ່ຮູ້ວ່າເຂົ້ານາເພິ່ນກໍຊິຮູດຄືກັນບໍ່. ຕາມທີ່ຮູ້ກໍເຂົ້ານາເພິ່ນກ່ຽວ ຖ້າວ່າເປັນເຂົ້າໄຮ່ນີ້ເພິ່ນຊິຮູດເອົານະ ເພາະວ່າຮູດບໍ່ໄດ້ ເອີຍ ກ່ຽວບໍ່ໄດ້ ຄະລຳຜິດຮີດເພິ່ນວ່າ. ອັນນີ້ເຮົາມາເບິ່ງວິຖີຊີວິດຍາມຮອດແລງໆ ເຮືອນຊານບ້ານຊ່ອງເຂົາເຈົ້າ ໝູ່ບ້ານເຂົາເຈົ້າກໍປະມານນີ້ແຫຼະເດ້. ມາເບິ່ງເຮືອນແມ່ເຖົ້ານີ້ເພິ່ນໄດ້ຫຍັງກິນ. ໂອ້ ສະບາຍດີອາຈານ ເອົາມາ ເອົາມາ ຕາຈາ. ສະບາຍດີ. ໂອ້ ມາບົນຕາຈາມ. ເຮົາຖາມໄດ້ ໄດ້ຫຍັງລະຂອງກິນ ເຮັດກິນບໍ່? ໂອ້ ແຊບ ໂອ້ຍ ໂຕນີ້ ໂຕນີ້ແຫຼະ ພາສາລາວ ແຊບໄດ໋ນີ້ເນາະທຸກຄົນ. ອັນນີ້ກໍຈະເປັນຍອດຜັກນີ້ ຄວາມແຊບນີ້ ຊຸບ ໂອ້ ສຸດເທົ່ານັ້ນແຫຼະແມ່ເຖົ້າເອີຍ. ຕາໜ້ອຍ ຕາຈາຕາແນ່ ໄດ້ ອໍ ອັນນີ້ກຳລັງເຮັດກິນເລີຍເນາະ. ອັນນີ້ແຫຼະຂ້າງໃນເຮືອນເພິ່ນໄດ໋ເນາະ ກະດິດ ບາກະນາ ບາກເກີ ເພິ່ນວ່າທຸກຍາກແດ່ ເອົາ ຜູ້ໃດກໍຄືກັນເນາະ ທຸກຍາກຄືກັນ. ຕຸມານີ້ອາແກກ່ອນມອນນະເຈົ້າ ຕຸມາໂປ ອາໄກ່ ກະໂຍະເກີບອາກຸເຈັດ ອາຢາໄກ່ລະກໍ ອັນກະມອດລະກຸເຈັດ ກະມອດກີເອີຍ. ເພິ່ນວ່າລູກຫຼານເພິ່ນເສຍໝົດແລ້ວ ບາງຄົນກໍໄປຮັບຈ້າງເນາະ. ແຈ້ ດຽວຕາຈາເພິ່ນງ່າຍແຕ່ໄປໄດ້ແອະ ໄລ່ ອີກກໍ ແນ່ ໝົດເກີ ອໍ ເກີກະຈາໝົດເກີແນ່ ຢາກເຈັດ ເພິ່ນກຳລັງເຮັດກິນນີ້ເນາະ ເນາະ ເພາະວ່າຝົນຕົກ ເພິ່ນກໍເລີຍຕາກເຂົ້າຂ້າງໃນເຮືອນເລີຍ. ອັນນີ້ຄືຈຸດດີ ເຮືອນຄົວທີ່ມີເຕົາໄຟ ແລ້ວກໍເຮັດແບບນີ້ນະ ສາມາດຕາກເມັດເຂົ້າໄດ້ເວລາຝົນຕົກ ເວລາຍາມແດດບໍ່ຮ້ອນຈັ່ງຊີ້ນະ ແດດອ່ອນໆ ເພື່ອເຂົ້າມັນບໍ່ແຫ້ງ ແລ້ວໃຫ້ມັນແຫ້ງແດ່ກ່ອນຊິເອົາໄປສີໂຮງສີ ຫຼືວ່າຕຳເອົາ. ແຕ່ວ່າຕາມເບິ່ງນີ້ເພິ່ນຄືຊິບໍ່ຕຳເລີຍເດ້ ເພິ່ນຄືຊິສີເອົາເດ້ ເພາະວ່າມັນພັດທະນາແລ້ວ. ເອົາ ແມ່ເອີຍ ໂຊກດີ ໂຊກດີ ສະບາຍດີ ສະບາຍດີເນາະ. ນີ້ເຮົາກໍເລາະໝູ່ບ້ານໜ້ອຍໜຶ່ງນະ ໃຫ້ທຸກຄົນໄດ້ຮັບຊົມວິຖີຊີວິດຊາວບ້ານ ຫຼັງຈາກທີ່ເຂົາເຈົ້າມາແຕ່ກ່ຽວເຂົ້າ ຫຼັງຈາກເຂົາເຈົ້າມາແຕ່ຮູດເຂົ້າ ມາແຕ່ສວນ. ສ່ວນຫຼາຍບ້ານເພິ່ນນີ້ເຮັດສວນມັນຕົ້ນ ເຂົ້ານາເຂົ້າໄຮ່ກໍຊິເຮັດໜ້ອຍ ສ່ວນຫຼາຍເລີຍ. ສະບາຍດີ ເຮັດຫຍັງແມ່ເຖົ້າ? ມາຕາອາຍະ ເອີຍ ອາມາມາ. ໂອ້ ເພິ່ນຮ້ອນຮຳເນາະ ແຕ່ລັກຕະງູໝູ. ອໍ ຮ້ອນຮຳໃຫ້ໝູນີ້. ເພິ່ນກໍຊິຄັດອອກໂຕມັນອ່ອນໆ ໃຫ້ໝູ. ນີ້ ເອົາໄປເກືອໝູ ເກືອເປັດ ເກືອໄກ່ກໍໄດ້. ນີ້ ແນະບະດາໝູ. ອໍ ແລ້ວວ່າໂຕນີ້ໃຫ້ໝູ. ເອົາຕາມສະບາຍ. ໂອ້ ເພິ່ນມີໂຮງສີແລ້ວ ເປັນທີ່ຮຽບຮ້ອຍແລ້ວເນາະ ເຮົາເນາະ ມີໂຮງສີ. ຄັກເອີຍ. ສ່ວນຄອບຄົວຜູ້ອື່ນນີ້ຍັງບໍ່ທັນໄດ້ມີ ບາງຄົນນະ ແຕ່ບາງຄົນກະມີແລ້ວ. ຜູ້ທີ່ບໍ່ມີນີ້ ກໍຈຳເປັນຕ້ອງໄດ້ເສຍເງິນ ແຕ່ບໍ່ຫຼາຍ ເສຍເລັກນ້ອຍ. ບາງຄົນຈະເປັນພີ່ນ້ອງກັນ ກໍຈະບໍ່ໄດ້ເສຍ ເອົາເຂົ້າຕົວນັ້ນມາໃຫ້ເຂົາສີ. ສະບາຍດີແມ່ເຖົ້າ. ມາ ເລັບບໍ່ນຳມາ. ມາຕາບໍ່? ມາຕາເລີ. ອໍ ເຂົາຖາມວ່າເຮັດຫຍັງ ອັນນີ້ບໍ່ໄດ້ເຮັດຫຍັງເນາະ. ອໍ ລ້າງຕີນເນາະ. ເອົາ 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 ງາຍຢູ່ເນຍ ໂຈຊິສອດເນຍ ບໍ່ໄກກ່ອນ. ອໍ ໂຈຮັບຈ້າງ. ໂອ້ ຮັບຈ້າງໂຕລາວ ໄປຮັບຈ້າງ. ເຊັດ ລູກຫຼານເພິ່ນໄປຮັບຈ້າງໄດ໋. ໄປທຳງານ. ໄປຮັບຈ້າງ ໄປທຳງານ ໄປຮັບຈ້າງສວນກ້ວຍສວນຈີນພຸ້ນແຫຼະ. ເອົາ ເພາະວ່າຫຼັງກ່ຽວເຂົ້າບາງຄົນຍັງບໍ່ທັນໄດ້ແລ້ວ ກໍຄືວ່າແຫຼະ ແຕ່ບາງຄົນທີ່ແລ້ວນະ ກ່ຽວເຂົ້າແລ້ວກໍ ອັນນີ້ຄືບ້ານອາດືເນາະ ແຂວງສາລະວັນ ເມືອງຕາໂອ້ຍ. ໝູ່ບ້ານແຫ່ງນີ້ກະ ໂອ້ ລືມຖາມເຂົາເຈົ້າວ່າຈັກຄອບຄົວບໍ່ເດ້. ອໍ ຈະເປັນພັນເຂົ້າແນວນີ້ເນາະ ນີ້. ໂອ້ໂທ້ ອຸນຖ່າຍໂທ ຢ່າມາແກະນຳມືກະຈີ. ອ້າວ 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 ນີ້ ເອີ ມາອັນຍາກະຍົກຍົກກຸກລະ ມາເດ້ ກຸກລະໃນອ້ອມກາ. ໂອ້ ສີເອົາເນາະ ຢູ່ນີ້ເນາະ ບໍ່ໄດ້ຕຳເພິ່ນ. ນີ້ແຫຼະ ຕຳແມ່ ຕຳແມ່ຍາໂຈແຕ່ຣື. ຍາໂຈດືແຕ່ຣື. ເຮົາຖາມເພິ່ນ ບຸ້ຍ ຈັບໄວ້ໃຫ້ແກ້ວໄວ້. ໂອ້ຍ ໄດ້ບໍ່ຕັນ. ເຮົາຖາມເພິ່ນວ່າເອົາມາແຕ່ໃໝ່ໆແຕ່ໄຮ່ບໍ່? ເພິ່ນວ່າແມ່ນ ມື້ກີ້ນີ້ເອົາມາແລ້ວກະຟັດເອົາຈັ່ງຊີ້ໄດ໋. ອັນນີ້ຄືວິຖີຊີວິດຂອງເພິ່ນ ກໍຄືວ່າເມື່ອກ່ຽວເຂົ້າ ຫຼືວ່າຮູດເຂົ້າເອົານີ້ ເອົາເມືອຮອດເຮືອນຈຶ່ງຟັດນະ. ແຕ່ວ່າຊົນເຜົ່າກະຕູນີ້ ຟັດມາແຕ່ໄຮ່ເລີຍ ແລ້ວເມືອຮອດເຮືອນແລ້ວກະໃສ່ເລົ້າເຂົ້າເລີຍ. ແຕ່ວ່າວິຖີຊີວິດຂອງເພິ່ນທາງນີ້ກໍຄືວ່າ ຮູດແຕ່ໄຮ່ແລ້ວ ແລ້ວກໍມາຟັດທີ່ບ້ານ. ແລ້ວກະຫຼັງຈາກນັ້ນກະເກັບບ່ອນສ້າງເກັບເຂົ້າ. ອັນນີ້ຄືວິຖີຊີວິດຊົນເຜົ່ານະ ຊົນເຜົ່າປາໂກະ. ເບິ່ງອັນນີ້ທຸກຄົນເອີຍ ເຮົາຖາມເພິ່ນວ່າຈັບໄດ້ບໍ່ ເພິ່ນວ່າຈັບໄດ້ ບໍ່ຄະລຳ. ຖ້າວ່າເປັນຊົນເຜົ່າກະຕູນີ້ ໂຫ ແນວນີ້ນີ້ບໍ່ໄດ້ໄດ໋ ຄະລຳເດ້. ເພິ່ນກຳລັງຟັດເອົາເດ້ເນາະ ເນາະ ເນາະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຖ່າຍຈິດລູ ເພິ່ນວ່າຖ່າຍແລ້ວອາຍແນ່ນະ. ເອົາ ບໍ່ເປັນຫຍັງ ອັນນີ້ຄືວິຖີຊີວິດຂອງເຂົາເຈົ້າໄດ໋ນະ. ແວລແຮນ ແວລແຮນແນ່ນ ເຊຍບໍ່? ແຍະ ມຶງແວລແຮນນັ້ນເລີຍ ກຶ້ງ ກຶ້ງບໍ່ ຈະໄປເຕັງອີກ ໂອ້ ຈະໄປນະ ຕະເກຈິດ ຫຼືວ່າເລົ່າອ່ະ ກໍໄປເລ່ນຍາຍ. ເຮົາຖາມວ່າ ເຮົາຖາມເພິ່ນວ່າ ບ້ານເຮົານີ້ປະມານຈັກ ເຮົາຖາມເພິ່ນວ່າ ບ້ານເຮົານີ້ປະມານຈັກຄອບຄົວ ເພິ່ນວ່າ 90 ນະ 90 ຄອບຄົວ. ໂຢ ຖືວ່າບ້ານໃຫຍ່ເຕີບໄດ໋ນີ້ ເລາະຮອດທາງພຸ້ນ ພຸ້ນນະ ນະ. ເອົາ ໂຊກດີເດີ ໂຊກດີເດີ. ເອົາ ຖືວ່າເຮົາໄດ້ຂໍ້ມູນແລ້ວ ບ້ານນາດືນີ້ມີຢູ່ 90 ຄອບຄົວ ຈະເປັນຊົນເຜົ່າປາໂກະເລີຍນະ. ໝູ່ບ້ານນີ້ ປາກເວົ້າເຂົ້າໃຈກັນ ລົມເຂົ້າໃຈກັນນະ ບໍ່ຄືທີ່ບ້ານອື່ນ. ບ້ານນີ້ເປັນຄ້າຍຄືພາສາກະໂດ ວັດທະນະທຳກະພໍເຂົ້າໃຈຢູ່ ຄົນບໍ່ຄ່ອຍຢ້ານປານໃດທາງນີ້ນະ. ຖ້າວ່າເດີນທາງໄປທາງຕ່າງເມືອງຕ່າງແຂວງກະຢາກຢ້ານແດ່ ວ່າຮີດຄອງບໍ່ຄືກັນ. ນີ້ ອັນນີ້ຄືຫຼັງແລງໆນະ ຊາວບ້ານເພິ່ນ. ໂອ້ໂຫ ນີ້ສຸດຍອດນະ. ໂອ້ ຖືວ່າເພິ່ນມີນ້ຳໃຊ້ນີ້ເນາະ ຢ້ານວ່າເກືອບທຸກຄອບຄົວມີນ້ຳໃຊ້ໄປເບິດແລ້ວ. ອ້າວ ປົບເບິດເດ້ນີ້ ເຂົ້າປົບເບິດເລີຍ ເຂົ້າທີ່ເບິດເລີຍທຸກຄົນເອີຍນະ. ເພິ່ນຢ້ານເດ້ ເພິ່ນຢ້ານເດ້ ປົບໄປເລີຍ. ເອົາ ນີ້ ເດັກນ້ອຍເພິ່ນຫຼິ້ນໝາກບີນີ້. ເອົາ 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 ເດັກນ້ອຍເພິ່ນ ເຂດຊົນນະບົດ. ໂອ້ ເນາະ ຖ້າເຂດຊົນນະບົດແບບນີ້ ເຮົາກໍຈະໄດ້ເຫັນເດັກນ້ອຍຫຼິ້ນໝາກບີໄດ໋. ຖ້າບໍ່ເລາະຊົນນະບົດ ເຮົາກໍຊິບໍ່ໄດ້ເຫັນເດັກນ້ອຍຫຼິ້ນໝາກບີ. ເອົາ ຢູ່ ນີ້ ໄປແລ້ວ ໄປແລ້ວ. ເພາະວ່າບ້ານເພິ່ນແມ່ນຢູ່ຫຼາຍຄອບຄົວ ແຕ່ຮູ້ຈັກເບິດເກືອບທຸກຫຼັງຄາເຮືອນເລີຍ ແລະກະເດັກນ້ອຍກໍສາມາດໄປຫາມາສູ່ລົມກັນໄດ້ ເວົ້າກັນໄດ້ ນີ້ເຂົ້າໃຈກັນ. ອັນນີ້ຄືເຂດຊົນນະບົດທີ່ມີຄວາມເປັນດັ້ງເດີມ ແລະ ທີ່ມີຄວາມເປັນເອກະລັກຂອງບ້ານເຂົາເນາະ. ເອົາ ເຮົາເດີນມາທາງພີ້ກ່ອນທຸກຄົນເອີຍ ເພາະວ່າບ້ານເພິ່ນນີ້ບ້ານໃຫຍ່. ລົດຈັກເຮົາຈົນລືມວ່າເຮົາຈອດບ່ອນໃດ ເຮົາກໍຢ້ານເສຍລົດຈັກແດ່ນະ ເພາະວ່າແຕ່ລະບ້ານເຮົາບໍ່ແນ່ໃຈເນາະ. ບ້ານເພິ່ນຄືຊິບໍ່ເປັນຫຍັງ ແຕ່ວ່າຄົນບ້ານອື່ນມາຫຼິ້ນມາທ່ຽວ. ໂອ້ ກຳລັງເຮັດກິນເນາະ ທາງນັ້ນເນາະ. ນີ້ ໄດ້ຍິນສຽງ. ສະບາຍດີ. ເອົາມາ ແບບວ່າເຈົ້າ ເຈົ້າ. ອໍ ເອົາຫຼານເນາະ ນີ້ນ້ອຍໆ ເພາະວ່າແມ່ຂອງເດັກຍັງບໍ່ທັນໄດ້ມາ ເພິ່ນກໍເລີຍເອົານີ້. ເອົາ ເອົາ ເພິ່ນກໍຊິມີກອກຢູ່ໃນປາກຂອງລາວ ກອກນ້ອຍໆ ຫຼືວ່າກະບົກນັ້ນເອງ. ໂອ້ ເຮືອນນີ້ກໍຊິເປັນເຮືອນຮ້າງເນາະ ບໍ່ມີຄົນຢູ່ແລ້ວນະ. ນີ້ ໂອ້ ທາງນີ້ເບິ່ງໂທລະທັດຢູ່ ເບິ່ງຊ່ອງອີ່ຫຍັງເກາະ ຊ່ອງ 3 ເສີຍ. ສ່ວນຫຼາຍເຂົາມັກເບິ່ງໂທລະທັດ ຫຼືວ່າຊ່ອງໄທເດ້. ຖືວ່າເຂດນີ້ນີ້ເຂົ້າໃຈທັງພາສາລາວ ແລະກະພາສາໄທ. ເພິ່ນໜ້າຈະປາກເວົ້າ ເພິ່ນໜ້າຈະປາກພາສາໄທບໍ່ໄດ້ ແຕ່ວ່າຟັງໄດ້ນະ ເພາະມັກເບິ່ງຊີຣີໄທແດ່. ທາງນີ້ກໍເດັກນ້ອຍອີກແລ້ວ. ໂອ້ຍ ເດັກນ້ອຍບ້ານເພິ່ນຫຼິ້ນໝາກບີ. ອັນນີ້ທາງແມ່ຍິງແດ່ ຫຼິ້ນໝາກບີອີກແລ້ວ. ນີ້ ໂອ້ ເອົາເລີຍ ລູກ ອາເຕງອັນນະແກ ເບິ່ງກະແມ່ ກະແມ່ນາງ ນາງລາເນາະນະ ເນາະ ເອີ ເບິ່ງ ເບິ່ງ ອາຍແມ່ແກ. ນີ້ທຸກຄົນ ປໍ ເດັກນ້ອຍເພິ່ນໃສ່ເນາະ. ອັນນີ້ຈະເປັນເງິນຫຼຽນ. ໂອ້ ເງິນຫຼຽນ ໜ້າຈະເປັນເງິນຫຼຽນໄທເນາະ. ນີ້ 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 ຕົວນີ້ໜ້າຈະໄຂ່ມຸກເນາະ ພາສາເພິ່ນເອີ້ນວ່າໂຮດ. ນີ້ ເດັກນ້ອຍເຂົາມັກໃສ່. ໄອ້ ຜູ້ຍິງກໍໃສ່ ຜູ້ຊາຍກໍໃສ່ໄດ້ເນາະ. ນີ້ ກໍແມ່ນນະ ແມ່ນະ ເນາະ. ເອີ ເອີ ເຢີ ຍັງຊິຊອດ ຊິຊອດເຢີ. ອໍ ເຮົາຖາມວ່າກ່ຽວເຂົ້າກ່ຽວນ້ຳໝົດເລີຍບໍ່? ເຂົາວ່າຮຽບຮ້ອຍແລ້ວບາດນີ້. ອ້າວ ອີຫຍັງອັນນີ້ ຫຼິ້ນໝາກບີອີກ. ອ້າວ ເດັກນ້ອຍເນາະ ມ່ວນ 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 ມ່ວນ. ເອົາໄປກ່ອນເດີ ໂຊກດີເດີ. ຫຍັງນີ້? ໂອ້ ສະບາຍດີ. ໂອ້ ຈັນຈິຈາ ກິນເຂົ້າເນາະ. ໄດ້ຫຍັງລະຂອງກິນ? ອໍ ກິນແຈ່ວ. ໂອ້ ເພິ່ນມີແຈ່ວທຸກຄົນເອີຍ. ນີ້ ເຂົ້າ ບໍ່ໄດ້ກິນມັນຕົ້ນບໍ່? ໂອ້ ນີ້ ຖືວ່າ ໂອ້ ເພິ່ນກຳລັງຂູດເຂົ້າໃໝ່ໆ ແລ້ວກະມີເຂົ້າກິນຢູ່. ເອົາ ໂຊກດີເດີ ໂຊກດີເດີ. ເບິ່ງຕາມຕິດວິຖີຊີວິດເພິ່ນຈົນຮອດເຮືອນຮອດຊານເລີຍທຸກຄົນເອີຍ. ນີ້ ເອົາ ມາຮອດລົດຈັກເຮົາຄືເກົ່າ ເພາະວ່າເຮົາຍ່າງໄປຍ່າງມາ ຖືວ່າລົດຈັກເຮົາກໍບໍ່ເປັນຫຍັງທຸກຄົນ ຖືວ່າປອດໄພ. ໝູ່ບ້ານເຂົາເຈົ້າ ບ້ານແຫ່ງນີ້ຕັ້ງຢູ່ທີ່ເມືອງຕາໂອ້ຍ ແຂວງສາລະວັນໄດ໋. ນີ້ເນາະ ຕັ້ງແຕ່ເຂົ້າບ້ານເມືອງຢານີ້ ທຸກຄົນກໍຊິຈື່. ໂອ້ໂຫ ດຽວເຮົາໄປບ່ອນເພິ່ນອາບນ້ຳອີກຄືເກົ່າທຸກຄົນເອີຍ. ເຮົາໄປເບິ່ງບ່ອນທີ່ວ່າເພິ່ນເອົານ້ຳໃດ ເອີ ບ່ອນວິຖີຊີວິດຊາວບ້ານເພິ່ນເອົານ້ຳເອົາໃນ. ເອົາແຫຼະທຸກຄົນ ບ່ອນນີ້ຈະເປັນບ່ອນທ່ານ້ຳຂອງຊາວບ້ານເພິ່ນອີກບ່ອນໜຶ່ງ. ເພິ່ນມີສອງບ່ອນໄດ້ທ່ານ້ຳໄດ໋. ໂອ້ ຕົວນີ້ນະ ວັງຕົວນີ້ມີປາໃຫຍ່ໜ້າຈະໄດ໋ ຄົມກໍບໍ່ຮູ້ຄືກັນ. ນີ້ ເພິ່ນກໍຊິມີລົດຊິງຂ້າມໄປບ້ານ ມີອີກບ້ານໜຶ່ງ ເຮົາຂ້າມໄປທາງນັ້ນທຸກຄົນເອີຍ. ແຕ່ວ່າລົດຊິງຕົວນີ້ຈະເປັນລົດຊິງຂອງບ້ານເພິ່ນເອງ ເຂົາກໍສາມາດ ໜ້າຈະຂ້າມໄປໄດ້ທາງນີ້ເນາະ ຫຼືວ່າທາງລຸ່ມພຸ້ນ ເຂົາກໍຊິຂ້າມໄປໄດ້. ລົດຊິງນີ້ຂ້າມໄປໄດ້ ແຕ່ວ່າລົດຈັກ ຫຼືວ່າມໍເຕີໄຊ ວີໂກ້ ຮຸນໄດນີ້ບໍ່ແນ່ໃຈ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາກຫຼາຍນະ ເຮົາໄດ້ເລາະໄດ້ຊົມໄດ້ທ່ຽວນະ ໄດ້ເຫັນວິຖີຊີວິດໝູ່ບ້ານແຫ່ງນີ້ ຈະເປັນໝູ່ບ້ານອາດື ເມືອງຕາໂອ້ຍ ແຂວງສາລະວັນເຮົາເອງນະ. ກໍຂອບອົກຂອບໃຈທຸກຄົນທີ່ໄດ້ຮັບ ໄດ້ຕິດຕາມ ໄດ້ຮັບຊົມ. ໃນໝູ່ບ້ານທັງໝົດ ໝູ່ບ້ານຂອງເຂົາເຈົ້ານີ້ປະມານ 90 ຄອບຄົວເຮືອນ. ໃນ 90 ຄອບຄົວເຮືອນນີ້ ເພິ່ນກໍຖືຮີດຄອງປະເພນີ ຫຼື ຍະຍອພໍ່ແມ່ເພິ່ນ ບັນພະບຸລຸດຂອງເພິ່ນ ຄືຜີນັ້ນເອງທຸກຄົນ. ເພິ່ນບໍ່ໄດ້ມີວັດວາອາຮາມໃດ ແຕ່ວ່າເພິ່ນກໍມີຄວາມເຊື່ອແບບຍັງເປັນດັ້ງເດີມ ທີ່ຮັກສາຄວາມວັດທະນະທຳຂອງບ້ານເພິ່ນໄດ້ ແລະ ບ້ານເພິ່ນນີ້ເຮັດໄຮ່ບໍ່ໄດ້ເຮັດນາຫຼາຍປານໃດ ເຮັດໄຮ່ນ້ອຍ ແລ້ວກະເຮັດນາ ແລ້ວກະນ້ອຍ ແລ້ວກະບ້ານເພິ່ນນີ້ກະເຮັດສວນມັນຕົ້ນເປັນຫຼາຍທີ່ສຸດເດ້. ອັນນີ້ຄືເຮົາໄດ້ເຫັນໃນໝູ່ບ້ານຂອງເຂົາເຈົ້ານະ ແລະ ໝູ່ບ້ານນີ້ຈະເປັນພາສາປາໂກະໝົດນະ ການປາກການເວົ້າພາສາປາໂກະ. ພາສາປາໂກະນີ້ບໍ່ໄດ້ມີຮີດຄອງຫຼາຍປານໃດທຸກຄົນເອີຍນະ. ເອົາ ຂໍຂອບອົກຂອບໃຈທຸກຄົນອີກເທື່ອໜຶ່ງ ຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ທຸກຄົນໃຫ້ລ່ຳໃຫ້ລວຍນະ ໃຫ້ສຸຂະພາບແຂງແຮງ. ຂໍຂອບອົກຂອບໃຈທຸກຄົນ ພົບ EP ຕໍ່ໄປນະ. ບາຍບາຍທຸກຄົນ.